ລ້ວກະສະບາຍດີເນາະ, ມື້ນີ້ຈະມາແນະນຳວິທີການສ້າງຈີເມວດ້ວຍມືຖືເນາະ. ກ່ອນອື່ນເລີຍຕ້ອງເຂົ້າໄປທີ່ແອັບຈີເມວຂອງເຮົາ, ຈາກນັ້ນເລືອກທີ່ກູເກີນ. ລໍຖ້າເນາະ ແລ້ວມັນຈະອອກມາໜ້າຕ່າງໃໝ່. ເຂົ້າທີ່ສ້າງບັນຊີ ສຳລັບຕົວຂ້ອຍເນາະ ໃສ່ຊື່ ມັນຈະໃສ່ເປັນຊື່ຄຳເນາະ ເອັກເອັກ ພິມມົ້ວແນວໃດກໍໄດ້ຕົວນີ້. ວັນເດືອນປີ ໃສ່ຄົບຕົວນີ້. ເພດນີ້ຈະໃສ່ກໍໄດ້ ບໍ່ໃສ່ກໍໄດ້. ຖັດໄປ ຈະມີໃຫ້ເລືອກເນາະ ຈະເລືອກຕົວທຳອິດນີ້ເລີຍ. ໃສ່ລະຫັດຜ່ານ ບາດນີ້ໃສ່ແນວໃດກໍໄດ້ ແປດໂຕ. ກົດໄປ ຖັດໄປ ຖັດໄປ. ອ່ານເບິ່ງໜ້ອຍໜຶ່ງເນາະ ຕົວນີ້ອ່ານແລ້ວກໍຂ້ອຍເຫັນດີ ບາດນີ້ ຫຼືວ່າຢືນຢັນເນາະ. ອາດຈະຊ້າໜ້ອຍໜຶ່ງໂທລະສັບນີ້. ໂອເຄ ອອກມາໜ້ານີ້ ລໍຖ້າເນາະ ໂຕນີ້ ອາດຈະຊ້າໜ້ອຍໜຶ່ງ ອາດເປັນນຳເນັດບໍ. ໂອເຄ ຖືວ່າໄດ້ແລ້ວເນາະ. ກໍຈະມາເຂົ້າບາດນີ້ ເຂົ້າທີ່ບົນວົງມົນເນາະ ເລື່ອນຫາອີເມວທີ່ເຮົາຕັ້ງເມື່ອກີ້ ກົດໄປ ກົດເຂົ້າອີເມວບາດໜຶ່ງ ທີ່ບັນຊີກູເກີນ. ລໍຖ້າໜ້ອຍໜຶ່ງຕົວນີ້. ໂອເຄ ມາລະ ເລື່ອນເພີ່ມເບີໂທລະສັບສຳລັບກູ້ຄືນບັນຊີເນາະ ກົດເຂົ້າໄປ. ຕົວນີ້ອາດຈະໃສ່ເບີໃດກໍໄດ້ເນາະ ເບີດຽວນີ້ຈະສາມາດໃສ່ໄດ້ເປັນ 10 ເປັນ 20 ເມວກໍໄດ້ຕົວນີ້. ໃສ່ລະຫັດອີເມວ ຫຼືວ່າຈະໃສ່ເປັນລະຫັດໜ້າຈໍກໍໄດ້ຕົວນີ້ ແຕ່ວ່າຈະເລືອກເປັນລະຫັດອີເມວເນາະ. ໃສ່ລະຫັດເຂົ້າໄປ. ໂອເຄ ເພີ່ມອີເມວບາດນີ້ ເພີ່ມອີເມວການກູ້ຄືນເນາະ ໃສ່ເຂົ້າໄປເລີຍ ປ້ອນເບີໂທ. ເປັນອັນວ່າສຳເລັດເນາະພີ່ນ້ອງ. ວິທີນີ້ມັນຈະບໍ່ເດ້ງເດີ ໃຊ້ໄດ້ຕະຫຼອດວິທີນີ້. ໂອເຄ ຕອນນີ້ກໍໃກ້ຈະສຳເລັດແລ້ວເດີ ມາເບິ່ງຄວາມປອດໄພ. ໂອເຄ ຂຶ້ນໝາຍຕິກແລ້ວເນາະ. ໂອເຄ ຖືວ່າຜ່ານເນາະ ແບບນີ້ຖືວ່າຜ່ານ. ໂອເຄ ໂອເຄ ຖືວ່າຜ່ານເນາະ. ກົດແມ່ນ ຫຼືວ່າເຢສເນາະ ຕົວນີ້. ໂອເຄ ຢືນຢັນແບບສອງຊັ້ນເນາະ. ຮຽບຮ້ອຍ ຮຽບຮ້ອຍ.